ມື້ນີ້ກໍມາໄຮ່ ໄຮ່ນາຄືເກົ່າ ຮອດນາແລ້ວພີ່ນ້ອງ ຮອດຖຽງນາແລ້ວ. ປ້າລຸງລາວນອນພີ້ ນອນພີ້ເຝົ້າເຄື່ອງເຝົ້າຂອງເຝົ້າລົດໄຖນາຢູ່ນາພີ້ ນອນພີ້. ລຸງແຊມເອົາເຂົ້າມາສົ່ງ ເຂົ້າງາຍມາສົ່ງ ລາວຄາດນາຢູ່ພຸ້ນ ພຸ້ນນະ ຄາດນາຢູ່ພຸ້ນ. ມື້ນີ້ຝົນຄືຈະຕົກ ຟ້າອຶມຄຶມ ບໍ່ມີເຫັນແດດເລີຍ. ມາ ພໍດີຝົນຕົກມື້ຄືນນີ້ ລຸງລາວນອນນາ ໄດ້ຂຽດ ໄດ້ຢູ່ ໄດ້ຂຽດນ້ອຍ ນີ້ນອນຢູ່ນາພີ້ ນອນຢູ່ນາ ເຄື່ອງມະລຸຍຸຍະ ຮຽງນ້ອຍ ລາວໄດ້ຂຽດ ຂຽດເກືອບເຕັມຂອງພີ່ນ້ອງ ຂຽດນ້ອຍ ໄຂບໍ່ໄດ້ມັນອີເຕັ້ນອອກ. ໂອ້ ໄດ້ກິນຂຽດຢູ່ມື້ນີ້ນະ ຂຽດນ້ອຍ ຂຽດນ້ອຍແຊບກວ່າພີ່ນ້ອງ ແຊບກວ່າຂຽດໃຫຍ່. ຄັນບໍ່ຄ້ານເກັບມັນມັນເດ້ ເຮົາປີ້ງ ເຮົາເຮັດຫຍັງກະກິນກະແຊບ ມັນມັນ. ອັນນີ້ບ່ອນລຸງເພິ່ນນອນ ເພິ່ນມານອນນາເຝົ້າລົດໄຖນາ. ນີ້ຈະແມ່ນນາເຂົາເຈົ້າ ດູເມືອງກະເຂົາກະດຳແລ້ວ ດຳຫຼາຍແລ້ວ ດຳຂຶ້ນມາຫຼາຍແລ້ວ ພີ້ກະດຳຂຶ້ນມາແລ້ວ. ຍັງແຕ່ນີ້ ຝົນຕົກໜ້ອຍດຽວມື້ຄືນນີ້ພີ່ນ້ອງ ນ້ຳບໍ່ມີ. ນາແຄ່ນີ້ເປັນນານ້ຳຟ້າ ນານ້ຳຟ້າ ແລ້ວກະເລີຍຫາອາໄສແຕ່ນ້ຳຟ້ານ້ຳຝົນ. ຄັນຝົນຕົກຫຼາຍກະໄດ້ເຮັດ ຝົນຕົກໜ້ອຍກະບໍ່ໄດ້ເຮັດ. ເປັນນານ້ຳຟ້າ ຄອງແຕ່ນ້ຳຟ້າແຕ່ຝົນຫັ້ນແຫຼະ ຕົກມາໃສ່ໃຫ້. ຟ້າຝົນບໍ່ຕົກໃສ່ໃຫ້ກະບໍ່ໄດ້ເຮັດ. ຄອງເຮັດມື້ລະໄຮ່ ເທື່ອລະໄຮ່ສອງໄຮ່ໄປ. ໄດ້ໄຮ່ໜຶ່ງກະເຮັດໄຮ່ໜຶ່ງ ໄດ້ສອງໄຮ່ກະເຮັດສອງໄຮ່ ພີ່ນ້ອງ ຕາມແບບນີ້ມາແຕ່ດົນໆນານໆພຸ້ນແຫຼະ. ຄ່ອຍເຮັດໄປ ເຮັດບາດດຽວກະບໍ່ໄດ້ດອກ ເພາະວ່າຝົນມັນຕົກໜ້ອຍ. ຫົວປີຕົກຫຼາຍຢູ່ ຍາມບໍ່ໄດ້ເຮັດໄດ້ທຳກະຕົກຫຼາຍຢູ່ ແຕ່ວ່າຮອດຍາມເຮັດຍາມທຳ ຍາມປູກຍາມດຳ ຍາມໄຖແລ້ວຝົນທຳບໍ່ມີ ກະມີຫັ້ງບໍ່ຫຼາຍ. ພໍແຕ່ຕົກໄປມາລຳບາກ ພໍແຕ່ຫົນທາງຍາກ ຖະໜົນຫົນທາງໄປຍາກມາຍາກ ຈະມີນ້ຳເຕັມໄຮ່ເຕັມນາບໍ່ມີ ອຶດຝົນ. ບ້ານອື່ນເມືອງອື່ນເຮັດຫຼາຍຢູ່ ແຕ່ເຂດນີ້ບໍ່ມີຝົນ. ເຂດນີ້ຄືເຂດຊາຍແດນ ຊົນນະບົດຊາຍແດນ ແມ່ນ້ຳເຫືອງ ລາວໄທ ແມ່ນ້ຳເຫືອງ. ໄປຂ້າງນີ້ກະແມ່ນ ພຸ້ນກະແມ່ນດິນໄທແລ້ວ ເຂດຮ່ອງແລ້ວພີ່ນ້ອງ. ພຸ້ນພູແລ່ໆດຳໆກະແມ່ນຝັ່ງໄທແລ້ວ. ແມ່ນ້ຳເຫືອງ ແມ່ນ້ຳເຫືອງກະໄຫຼຜ່ານຕີນພູໄປຫັ້ນ. ຂຽດນ້ອຍກຳລັງຮ້ອງ. ຂຶ້ນມາພີ້ຈະແມ່ນຝັ່ງລາວ ວິຖີຊີວິດສອງຝັ່ງເຫືອງລາວໄທ. ມື້ນີ້ໜ້າຈະໄດ້ແຕ່ໄຮ່ດຽວເນາະພີ່ນ້ອງ ແຕ່ມື້ວານນີ້ມາໄຮ່ໄດ້ໄຮ່ດຽວ ກະໄຮ່ແລ້ວກະຂາດພ້ອມ ກະຊິໄດ້ລົກກ້ານດຳພ້ອມ ເພາະວ່າໄຮ່ອື່ນມັນກະບໍ່ມີ ໄຮ່ກະອີ ໄຮ່ໄວ້ຊີ້ລະ ຂາດບໍ່ໄດ້ດອກ ໄດ້ໄຮ່ໄວ້ຊື່ໆ ຂາດບໍ່ໄດ້ ເພາະວ່ານ້ຳບໍ່ພໍ ຝົນບໍ່ພໍ. ບ່ອນອື່ນກະບໍ່ພໍຄືກັນ ກະບໍ່ໄດ້ນາຄືກັນ ໄດ້ແຕ່ນາເຂົາມີນ້ຳເໝືອງໃສ່. ສ່ວນຫຼາຍມານ້ຳນາເຂດນີ້ມັນຈະເປັນນານ້ຳຟ້າ ຄອງແຕ່ນ້ຳຟ້ານ້ຳຝົນ ບໍ່ມີຫ້ວຍມີຮ່ອງໃສ່. ຄັນມີບ່ອນຈູບໃສ່ກະ ຈູບໃສ່ກະຫາກໄດ້ ອັນນີ້ມັນໄກບ່ອນ ບໍ່ມີຫ້ວຍມີຮ່ອງອີຈູບອີ ປ່ອຍນ້ຳໃສ່ ແລ້ວກະເລີຍບໍ່ມີນ້ຳ ຄອງແຕ່ນ້ຳຝົນ. ໄດ້ໄຮ່ໜຶ່ງກະດຳໄຮ່ໜຶ່ງ ໄດ້ສອງໄຮ່ກະດຳສອງໄຮ່ໄປພີ່ນ້ອງ. ຍາກເຮັດນາຢູ່ເຂດນີ້. ເບິ່ງຄັນນາ ເຂົາເຮັດຄັນບັກໃຫຍ່ໄວ້ ບໍ່ໃຫ້ມັນນ້ຳຮົ່ວ. ນ້ຳຮົ່ວກະຄືວ່າແຫ້ງໄປແລ້ວກະບໍ່ມີນ້ຳມາເພີ່ມ ແລ້ວກະຄືວ່າເຂົ້ານາກະໄດ້ຕາຍໄປ. ເຮັດຄັນໃຫຍ່ໄວ້. ໂອ້ ຮ້ອງໄຫ້ຮ້ອງວ່າ ເຂດກະໄດ້ ນີ້ ໄດ້ເກືອບເຕັມຂອງພີ່ນ້ອງ. ຂຽດນ້ອຍ ບໍ່ໄດ້ກິນເຂົ້າງ່າຍເທື່ອ ພໍ່ລຸງລາວບໍ່ແລ້ວຄາດນາເທື່ອ ລາວຍັງບໍ່ເຊົາເທື່ອ ຍັງຄາດນາຢູ່ແຕ່ເຊົ້າ ນອນພີ້ແຕ່ເຊົ້າ. ມື້ນີ້ຈະຕົກບໍ່ຝົນ? ມື້ວານນີ້ຕົກ ຮ້ອງແຮ່ຮ້ອງວ່າ ຟ້າກໍຮ້ອງແຮ່ຮ້ອງວ່າ ຕົກໜ້ອຍໜຶ່ງ ບໍ່ຕົກຫຼາຍ. ມືດແທ້ມືດວ່າ ແຕ່ບໍ່ຕົກຫຼາຍ ບໍ່ຕົກບໍ່ຮອດ ຕົກແຕ່ບາງບ່ອນ ບາງນາບ່ອນນີ້ບໍ່ຮອດຊ້ຳ ຮອດໜ້ອຍໜຶ່ງ ຮອດແຕ່ປຽກ ຮອດແຕ່ນ້ຳໄຫຼໜ້ອຍໜຶ່ງ. ນີ້ລຸງຍັງບໍ່ເຊົາ ຍັງຄາດນາຢູ່ ນັ່ງຫາຂອງກິນ ເຂົ້າງ່າຍບໍ່ໄດ້ກິນເທື່ອ ພີ່ນ້ອງເອີຍ ງ່າຍບໍ່ໄດ້ກິນເທື່ອ ຂໍກິນເຂົ້ານຳກັນກ່ອນ. ມີຕິກນ້ຳ ມີຕິກນ້ຳຮ້ອນນ້ຳເຢັນ ມີຕິກນ້ຳ ແລ້ວກໍມີຫຸງເຂົ້າ ຫຸງເຂົ້າສອງຫຸງສາມຫຸງ. ຄັນໃດ ນີ້ ພຸ້ນຈະແມ່ນ ອັນນີ້ຈະເປັນພູ ອັນນີ້ຈະເປັນຝັ່ງພູຝັ່ງລາວ. ມື້ນີ້ຈະໄດ້ໂລກກ້າ ບາງ ຄັນມາຫຼາຍຄົນກໍໄດ້ໂລກກ້າແດ່ ຄາດນາແດ່ ມີຄົນມາຊ່ອຍເພິ່ນ. ໜ້າຈະບໍ່ມີຄົນດອກວ່າ ນາກໍບໍ່ຫຼາຍໄຮ່ເນາະພີ່ນ້ອງ ນາເພິ່ນກໍບໍ່ໄດ້ຫຼາຍໄຮ່ເທື່ອ. ເອົາ ຄລິບນີ້ກໍສ່ຳນີ້ກ່ອນເນາະພີ່ນ້ອງເນາະ ພົບກັນຄລິບໃໝ່ ມັນຊວາແລ້ວໃຫ້ນາຄ່ອຍເບິ່ງກັນໃໝ່ຕໍ່. ຄລິບນີ້ຂໍຈົບຄລິບສ່ຳນີ້ກ່ອນ. ທ້າຍນີ້ຂໍກ່າວຄຳວ່າສະບາຍດີ.